ກໍເບິດລະບາດນີ້ ກະຕ່າຍກໍເບິດ ຫົວອາຫານກໍໝົດ. ເອົາລູກ ເອົາໃສ່ຫົວອາຫານ. ປະສົມແດ່ ປະສົມແດ່. ໂອ້ຍ ຊິອອກຢູ່ແລ້ວ ເໝັນ. ເຈົ້າຈະພາ ໄຂ່ໄກ່ເຮົາ ພີ່ນ້ອງ ໄຂ່ໄກ່ເຮົາ ອອກໃຫ້ກິນທຸກມື້ເດີ້ລະ. ໂອ້ຍ ນ້ອງຕາເວັນຕື່ນແລ້ວລູກຫຼານແມ່. ສະບາຍດີຈ້າພີ່ນ້ອງ ທົ່ງໄຮ່ທົ່ງນາຄືເກົ່າ. ມື້ນີ້ສາວທິບກໍອອກມານາ ເກືອເປັດເກືອໄກ່ເນາະ. ເບິ່ງຊິອັນ ໄກ່ນະ ຕອນນັ້ນນະບັກຫຼາຍໆໜຶ່ງ ໝາກິນພີ່ນ້ອງເອີຍ. ແລ້ວກະອີ່ພໍ່ກໍເກັບເມືອບ້ານ 10 ກວ່າໂຕ ກໍເຫຼືອສ່ຳນີ້ແຫຼະ. ບໍ່ເກັບເມືອອີກຢູ່ ບໍ່ເກັບເມືອກໍເກັບຂຶ້ນກົງນຳກັນນີ້ ກໍໄດ້ໃຫ້. ເປັນຍັງໄງ? ເອົາຂຶ້ນມາລູກ ຂຶ້ນມາ ຂຶ້ນ ຂຶ້ນ ຖືໄວ້. ຂຶ້ນນີ້ ຮະ ອະ ຕິກ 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 ໃສ່ຕາເວັນ ຕິກ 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 ຂຶ້ນນີ້ລູກ ອະ ຕິກ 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 ມາແມ່. ຂຶ້ນມາແລ້ວ ໄກ່ໝາຊິກິນເດ້. ໄປເອົານ້ຳມາໃຫ້ປ້າແດ່ລູກ. ຕັກມາເຕັມນີ້ເດີ. ເດັດອັນນີ້ກໍໄດ້ລູກ ນີ້ ນີ້ ໃກ້ໆນີ້ ນີ້ໃນກະຖັງນະ ຖັງໂຕນີ້ ນີ້ນະ. ກິນເກັ່ງໆ ໄກ່ນ້ອຍຫັ້ນພີ່ນ້ອງເອີຍ ເບິດເລີຍ. ມື້ອື່ນຊິໄດ້ຫາອັນນັ້ນມາໃຫ້ລູກອີກ. ເອົາລູກ ເອົາໃຫ້ຍາດໆກັນເອົາ. 2 4 6 8 10 2 4 6 8 10 12 13. ມັນຊິກິນເຖິງຢູ່ບໍ່ ອັນນີ້ນະ? ບໍ່ເຕັມນ້ອງຕາເວັນ. ບໍ່ຂຶ້ນກະຢ່າງນະລູກ ບໍ່ຕ້ອງຂຶ້ນນຳເຂົາດອກ. ໄກ່ນ້ອຍ ອັນນີ້ເຮົາລ້ຽງໄວ້ໃນກົງພີ່ນ້ອງ ແຍກກັນຢູ່. ຢູ່ເຮືອນອີກກໍເປັນຈຸ້ມຢູ່ໃນອີ່ແມ່ນະ. ສັ່ນລົງມາໂຕໃດລົງມາລຸ່ມ ແມ່ມັນລ້ຽງເອງຢູ່ລຸ່ມ ໝາກິນ ເດັກມັນເຫຼືອບໍ່ຫຼາຍຊະ. ສະບາຍດີປ້າລຸງ ສະບາຍດີປ້າລຸງ. ຫາກະຕື່ນນອນພີ່ນ້ອງຈ້າ. ນີ້ໝານ້ອຍ ອອກມານຳປ້າພັດຫຼັບ. ນ້ຳບໍ່ເຕັມຕາເວັນເອີຍ ບໍ່ເຕັມໄປກິນເທິງຢູ່ດອກເນາະ. ເອົາເມືອບໍ່ໄດ້ກໍຈະເອົາໄວ້ຢູ່ນານຳ ມັນຈັບເມືອໃສ່ກົງຢາແຕກສວດໆ. ປ້າເຮົາເກືອລະບໍ່? ນີ້ ຕາເວັນອາບນ້ຳບໍ່? ອັນນີ້ຈົນຄຸແຕກ. ນ້ຳເຮົາກໍຄ່ອຍແທ້ຕາເວັນ. ປູກຢູ່ເຮືອນບໍ່? ມາປູກໄວ້ເຮືອນເຮົາ. ຂ້ອຍຊອກ ຊາຍມັນກໍຍາວຢູ່ພີ່ນ້ອງ. ມັນເໜັງໃຈ ມັນລະຄືຈັ່ງນ້ອຍເນາະ ນ້ຳເນາະ. ເວລາຊິອັນເກືອປາເນາະ ເກືອເບິ່ງປາເຮົາກ່ອນ. ເກືອປາຫຍັງ? ເອົ້າ ມັນກໍມີປານິນ ປາໝູ ມັນ ປາເອົາມາປ່ອຍເດ້. ມາເບິ່ງມາ. ມາ ນີ້ຈ້ະ ໜາຍຈ້ະ ເປັນເມັດຫົວນ້ອຍ ເປັນເມັດນ້ອຍເນາະ. ບາດນີ້ປານ້ອຍເຮົາກໍຊິໃຫຍ່ໄວພີ່ນ້ອງເຮົາ. ເມື່ອກ່ອນນະ ສາວຊຸຍຊື້ນະເມັດໃຫຍ່ ປານ້ອຍກິນບໍ່ໄດ້. ບາດນີ້ຊື້ເມັດນ້ອຍບາດນີ້. ໂອ້ຍ ຄັນເບັດອັນນີ້. ມາແລ້ວ ມາແລ້ວ ມາແລ້ວ. ໂອ້ ຂຶ້ນດີກວ່າຫົວອາຫານໃຫຍ່ໂຕນັ້ນ. ໂຕນັ້ນເປັນຫົວອາຫານປາດຸກ. ອັນນີ້ເຮົາເອົາຫົວອາຫານປານິນມາລົດເສື້ອມາກິນດີ. ຄັກບໍ່ລູກ? ນັ້ນ ຍັງຫຼາຍວ່າຊີ້ເດີ ບອກແມ່ເດີ. ປາ ປາບໍ່ກິນ. ມັນຫວານໃຈກະດອກ ໂຫ ມັນກິນ. ໃກ້ໆ ປາໝູມັນເຮົາຂຶ້ນຢູ່ບໍ່ເບິ່ງ. ປາໝູມັນ ເຊີ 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 ໂອ້ ປາໝູມັນ ຂຶ້ນຢູ່ເດີຕາວັນເອີຍ. ປາໝູມັນ ແລ້ວມັນຊິໄປກິນຢູ່ໃສ? ເຮົາກໍຕ້ອງຫວ່ານທົ່ວໆໄປພີ່ນ້ອງເອີຍ ຫວ່ານທົ່ວໆ ຫວ່ານໄປໄກໆ. ຍັງຫຼາຍຢູ່ເນາະ. ຄັກເນາະຕາວັນ ຍັງຫຼາຍເຕີບຢູ່ ທີ່ເຮົາເອົາໄປກິນກໍຫຼາຍເທື່ອແລ້ວເດ້ພີ່ນ້ອງເອີຍ ແຕ່ມັນກໍຍັງຫຼາຍຢູ່. ແລ້ວກໍປາໃນທອງ ປາໃນທອງນີ້ເຮົາເອົາມາປ່ອຍ ເຮົາກໍຈະບໍ່ກິນນະ ເຮົາເອົາມາໃຫ້ມັນສວຍງາມ ກິນແຕ່ປານິນ. ປານິນນະມັນເກີດ ມັນແຜ່ເອງ ເອົາມາແຕ່ນຳລຸງບອຍເທື່ອດຽວ ໄປເອົາເທື່ອດຽວ ແຜ່ເລີຍ. ເບິດ ບາດແລ້ວ. ປາໃນທອງນີ້ຫຼາຍນະ ເຫັນແຕ່ປາກມັນສະຫງັບສະຫງາບ ຫຼາຍອີ່ຫຼີເດ້. ນີ້ ກິນເປັນອາຫານປານ້ອຍບາດນີ້ ເຮົາບໍ່ຂຶ້ນມາກິນຊ້ຳ ປາໝູມັນຢ້ານ ຢ້ານປາ. ອາບແລ້ວ ອາບແລ້ວກໍເມືອລູກ ດຽວປ້າອາບນ້ຳໃຫ້ເນາະ. ຜົມກໍລຸງບໍ່ຕັດໃຫ້ ຍາວແທ້ໆ. ໂອ້ຍ ລຸງກໍບໍ່ຕັດຜົມໃຫ້ຫຼານ. ໂອເຄລະພີ່ນ້ອງ ດຽວສາວຊີກະຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງແຮງໃຈຈ້າ. ເຈີກັນຄລິບໜ້າ ສະບາຍດີ. ສະບາຍດີປ້າລຸງ ສະບາຍດີ. ບາຍບາຍ. ໄປອາບນ້ຳ.